ນ້ຳຮ້ອນລວກວ່າ ພີ່ນ້ອງເນາະ ບໍ່ຂໍອະນຸຍາດນຳ ຕັ້ງແຕ່ 8 ເດືອນພຸ້ນ ເພິ່ນຢາກກິນນົມແຮງ. ໂດຍ. ເອົາ ບັດໝໍ້ນ້ຳຮ້ອນແຫຼະ ມັນຢູ່ໃສ ຄືວ່າ ຕົ້ມໝໍ້ໄຟຟ້າເອົາ. ຕົ້ມໝໍ້ໄຟຟ້າ. ໂດຍ. ແຕ່ວ່າໄປເຮັດແນວໃດ ຄືວ່າຂວາມໃສ່ໜ້າແທ້? ຕົ້ມຕາລ່າງ. ຕົ້ມຢູ່ຕາລ່າງ. ໂດຍ. ເຮັດແນວໃດ ເອົາ ບອກສອນສູ່ຟັງດູ. ນ້ອງໂລດຂຶ້ນໄປທາງເຮືອນ ເພິ່ນຕື່ນຂຶ້ນມາແລ້ວຂວາມໝໍ້ນ້ຳຮ້ອນ. ລູກນະຢູ່ຕາລ່າງ ເຈົ້າລະຂຶ້ນໄປທາງເຮືອນພຸ້ນ. ໂດຍ ເພິ່ນຫຼັບແລ້ວ. ຫຼັບແລ້ວ. ໂດຍ. ໝໍ້ນະຢູ່ໃກ້ກັບອັນລູກເຈົ້າ. ໂດຍ ເພິ່ນຕື່ນມາແລ້ວໄປຂວາມໝໍ້ນ້ຳຮ້ອນ. ໂອ້. ລູກຕື່ນກ່ອນນະ ຄິດວ່າຍັງບໍ່ທັນຕື່ນ. ຟ້າຄືວ່າແຈ່ມໃສແທ້ມື້ນີ້ ເທິງຟ້າແຈ່ມໃສ ແລ້ວກໍມີລົມພຸ້ນພີ່ນ້ອງເອີຍເນາະ ຄຶ້ມໆ ເບິ່ງໄປເບິ່ງມາກໍໄດ້ວ່າຊັ້ນ. ມາວັນນີ້ຊິມາໂອ້ລົມທັກທາຍນຳນ້ອງໝວຍກ່ອນ ທັກທາຍສະບາຍດີເດີພີ່ນ້ອງເດີເນາະ. ສະບາຍດີ. ມິດສະໝ້ອຍມື້ນີ້ກໍໄດ້. ໂອ້ຍ ຜົວໄປເຮັດວຽກອີກລະ. ແມ່ນ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າທ່ຽງແລ້ວ. ກິນແລ້ວ. ມື້ວານນີ້ ອັນນ້ອງໄລເພິ່ນມາຈັກໂມງ? 5 ໂມງ. 5 ໂມງພຸ້ນ. ໂດຍ. ແຕ່ລະມື້ນະ ແຕ່ລະມື້ແມ່ນເພິ່ນມາ 5 ໂມງຕະຫຼອດບໍ່? ຄ່ຳ. ຄ່ຳມືດພຸ້ນເລີຍຕິ? ໂດຍ. ຢູ່ກັບລູກເພິ່ນພີ່ນ້ອງເອີຍເນາະ ງອມແງມງອມແງມຢູ່. ໂດຍ. ມື້ນີ້ຍັງບໍ່ທັນໄດ້ມີໃຜເຂົ້າມາບໍ່ມື້ນີ້? ຍັງ. ເຮັດຫຍັງຈະພາກັນກິນມື້ນີ້? ກິນເຂົ້າທ່ຽງນັ້ນ. ກິນຊີ້ນກັບອາເພິ່ນແລ້ວ. ກິນຊີ້ນໝູ. ໂດຍ. ຊີ້ນໝູທີ່ວ່າທາງບໍ່ຈິດເພິ່ນເອົາມາໃຫ້ມື້ວານນີ້ພີ່ນ້ອງເນາະ. ລົມເນາະ ນ້ອງໝວຍເນາະ. ໂດຍ. ໄປໃສ ໄປນັ່ງພຸ້ນບໍ່ ມາລົມນະຊິ ເນາະ. ນັ່ງໃສນະ? ລົມບ້ານນ້ອງໄປ. ພຸ້ນບໍ່? ນັ່ງເບິ່ງລູກຜູ້ຊາຍ. ໜ້າບ້ານພຸ້ນປະ? ໜ້າບ້ານພຸ້ນແຫຼະ. ໃຫ້ລູກຊາຍເພິ່ນ ພຸ້ນ ແລ່ນພຸ້ນເລີຍ. ແລ່ນໄປແລ້ວບໍ່? ພໍດີວ່າອັນນີ້ກໍເປັນຂອງທາງແມ່ປ້າອີພອນເພິ່ນເນາະ. ນີ້ບໍ່ ບໍ່ຈິດ? ແມ່ນໆໆ. ມາຊະມາ. FC ເພິ່ນຄອມເມັນເຂົ້າມາຫຼາຍເດ້ວ່າ ບອກລາວເດີວ່າຊັ້ນ ບໍ່ຕ້ອງຢ້ານ ບໍ່ຕ້ອງອາຍເນາະ. ເຮົາບໍ່ໄດ້ເຮັດຜິດໄປສາ. ແມ່ນ ມີແຕ່ວ່າເຮົາມາຢູ່ກັບລູກກັບຜົວນັ້ນເນາະ. ແມ່ນຊັ້ນ ຄວາມຮັກຄວາມ ແລ້ວກໍຢ້ານ ແພງກັນ. ຢ້ານ FC ຮ້າຍວ່າຊັ້ນ ຮ້າຍວ່າຊັ້ນເນາະ ເຮົາບໍ່ໄດ້ ໃຫ້ຄືວ່າເພິ່ນເຮັດຜິດຫຍັງຕິ ບໍ່ໄດ້ໄປຍາດຜົວຜູ້ໃດເນາະ. ບໍ່ຕ້ອງຢ້ານຮ້າຍກໍໄດ້ ຢ້ານ FC ຮ້າຍວ່າຊັ້ນ. ສະບາຍດີ. ໂອເຄ ມຸມກາງບໍ່ ບໍ່ຄຳເອີຍ ອາດຈະໄປຫັ້ນ. ນັ່ງນຳແດ່ມື້ນີ້ເນາະ. ນັ່ງລົງຄັບ ນັ່ງລົງບັກຫຼ້າ ບັກຫຼ້າເອີຍ. ທ້າວຫຍັງເກາະ ລືມແລ້ວ. ທ້າວໝີ. ທ້າວໝີ. ໝີ ໝີມວຍ. ບາດ ທ້າວໝີ ໄປແລ້ວ ໄປດິນແລ້ວ. ເອົາບໍ່ຂະໜົມນີ້ລະ. ບໍ່ສົນໃຈຫຍັງເນາະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເດີນ້ອງເດີ ແມ່ປ້າເພິ່ນຊື້ມາໃຫ້ເນາະ ເຮັດຈັ່ງໃດເອົາ? ຂອບໃຈເດີ. ນັ້ນແຫຼະ ຈັ່ງວ່າເພິ່ນຢາກໃຫ້ຄອບຄົວເຈົ້າກິນເດ້. ແມ່ນ. ອັນນີ້ເປັນປາກະປ໋ອງເດີ ສາມແມ່ຄົວ ພີ່ນ້ອງເອີຍເດ້. ແບ່ງເຄິ່ງກັບນ້ອງຕຸກເດີ. ໂດຍ. ແບ່ງມາແລ້ວ ເຈົ້າບໍ່ຕ້ອງແບ່ງອີກເດ້ ບໍ່ຈິດແບ່ງມາແລ້ວເນາະ. ເປັນປາກະປ໋ອງ ພີ່ນ້ອງເອີຍເນາະ ເປັນປາກະປ໋ອງນຳແດ່ ຫ້າເຕົ້າປ໋ອງເນາະ. ຈັ່ງໃດລະ ຮະ ເອົານ້ຳມາໃຫ້ກິນບໍ່ນີ້? ວ່າມາໃຫ້ບ່າວກິນຈັກຄວາມ ຈັກຄວາມອີກເນາະ. ໄວ້ນີ້ຂະໜົມ ກິນໂລດ ກິນໂລດ ເທໃຫ້ລູກກິນໂລດ. ໄປນີ້ເດີ ອັນນີ້ກ່ອນ. ແກ້ໃຫ້ເພິ່ນກິນໂລດ ເພິ່ນຢາກກິນ. ແກ້ໄດ້ບໍ່? ແກ້ແລ້ວກິນແລ້ວແມ່. ກິນແລ້ວເຊົ້ານີ້ລົງໃສ່ບາດເດ້. ກິນໄດ້ກໍກິນອີກເນາະ ເຫັນ ເນາະ. ເບິ່ງ ເບິ່ງວ່າ ແກ້ໃຫ້ໂລດ. ຢາກບໍ່? ຢາກບໍ່? ຢາກຢູ່ເດ້ນ້ອງໝວຍ. ນ້ອຍກັບຂະໜົມ ກໍເບິດເທົ່ານັ້ນແຫຼະ. ສ່ບາດບໍ່? ລົງໄປໃສ່ບາດໄດ້ທັນ? ລົງຢູ່. ເອົາ ໃຫ້ເພິ່ນແຈ້ງເພິ່ນ. ຂໍອະນຸຍາດພີ່ນ້ອງເອີຍເນາະ ກິນນະ. ປໍ ທຸກ ມື້ໜ້າພຸ້ນ ມື້ໜ້າທາງໃດ? ປີໜ້າມາພີ້ ພຸ້ນໆ ປີໜ້າໄປຫາທາງອັນນ່າ ບ່າວຄຳພຸ້ນໄປ. ຊັ້ນແຫຼະ. ແຊບບໍ່? ແອມ ແອມ ເມື່ອຍລາວເທິງ ເມື່ອຍລາວເທິງເນາະ. ແຊບບໍ່? ອະລ່ອຍບໍ່? ເພິ່ນປາກກ້ຽງແລ້ວບໍ່? ປາກກ້ຽງຢູ່. ຈັກປີເດ້? 3 3 ປີ. FC ເພິ່ນກໍ ລອງແຄ້ນເດີ ຄອມເມັນກັນ ນະ ນະ. ສາມາດຫາຍໄດ້ບໍ່ໜ້າເພິ່ນນີ້ ຫຼືວ່າຈັ່ງໃດ? ນີ້ບໍ່? ຕ້ອງໄດ້ຜ່າຕັດແລ້ວ. ແມ່ນບໍ່? ໂດຍ. ນ້ຳຮ້ອນລວກບໍ່ ພີ່ນ້ອງເນາະ ບໍ່ຂໍອະນຸຍາດນຳ ຕັ້ງແຕ່ 8 ເດືອນພຸ້ນ ເພິ່ນຢາກກິນນົມແຮງ. ໂດຍ. ເອົາ ບັດໝໍ້ນ້ຳຮ້ອນແຫຼະ ມັນຢູ່ໃສ ຄືວ່າ ຕົ້ມໝໍ້ໄຟຟ້າເອົາ. ຕົ້ມໝໍ້ໄຟຟ້າ. ໂດຍ. ແຕ່ວ່າໄປເຮັດແນວໃດ ຄືວ່າຂວ້ຳໃສ່ໜ້າແທ້? ຕົ້ມຕາລ່າງ. ຕົ້ມຢູ່ຕາລ່າງ. ໂດຍ. ເຮັດແນວໃດ? ເອົາ ບອກສອນສູ່ຟັງດູ. ນ້ອງໂລດຂຶ້ນໄປທາງເຮືອນ ເພິ່ນຕື່ນຂຶ້ນມາແລ້ວຂວ້ຳໝໍ້ນ້ຳຮ້ອນ. ລູກນະຢູ່ຕາລ່າງ ເຈົ້າລະຂຶ້ນໄປທາງເຮືອນພຸ້ນ. ໂດຍ. ເພິ່ນຫຼັບແລ້ວ. ຫຼັບແລ້ວ. ໂດຍ. ໝໍ້ນະຢູ່ໃກ້ກັບອັນລູກເຈົ້າ. ໂດຍ. ເພິ່ນຕື່ນມາແລ້ວໄປຂວ້ຳໝໍ້ນ້ຳຮ້ອນ. ໂອ້. ລູກຕື່ນກ່ອນນະ ຄິດວ່າຍັງບໍ່ທັນຕື່ນ. ໂດຍ. ໂອ້ຍເນາະ ນ້ອງໝວຍເບິ່ງລູກແນວໃດວ່າຊັ້ນ ປ່ອຍໃຫ້ລູກຖືກນ້ຳຮ້ອນລວກວ່າຊັ້ນ ຢູ່ເນາະ ບໍ່ຢາກໃຫ້ເກີດເດ້ພີ່ນ້ອງ ແຕ່ມັນເກີດໄດ້ເດ້. ແມ່ນ. ບັດໄປເນາະ ແມ່ນບໍ່ນີ້? ໂດຍ. ໃຫ້ບໍ່ເວົ້າໄດ້ນີ້ເນາະ. ຮ້ອນແຕ່ມື້ແລກເປັນໂພງພີ້. ດີເດີບໍ່ຖືກຕາ FC ວ່າ ຕ້ອງຜ່າຕັດບໍ່? ແມ່ນ. ມັນຕ້ອງ ດຽວນີ້ຜ່າຕັດໄດ້ບໍ່ດຽວນີ້ ຫຼືວ່າຈັ່ງໃດ? ຫຼືວ່າໃຫ້ອາຍຸມັນຫຼາຍກວ່າ? ໃຫ້ອາຍຸຫຼາຍກວ່າອີກໜຶ່ງ. ເພິ່ນບອກໄດ໋. ໂດຍ. ນີ້ຍັງນ້ອຍຢູ່ເນາະ. ໂດຍ. ຍັງນ້ອຍຍັງເຮັດບໍ່ໄດ້ເນາະ. ມັນເປັນ ໜຶ່ງຄືເປັນປົມໄດ໋ນີ້. ປົມຂອງທາງນ້ອງໄດ້ເດ້ນີ້ເນາະ. ໂດຍ. ແມ່ນຫັ້ນແຫຼະ. ໄປເຂົ້າໂຮງຮ່ຳໂຮງຮຽນ ໝູ່ຄູ່ກໍເວົ້າເດ້ນີ້. ເນາະ ແມ່ນບໍ່? ໂດຍ. ເອົາ ມັນຕ້ອງໄດ້ນີ້ເດ້ ເດັກນ້ອຍເນາະ. ແມ່ນ. ອັນນີ້ແຫຼະພີ່ນ້ອງເອີຍ ຈຶ່ງວ່າ ໂອ້ ເປັນປົມຢູ່ເດ້ເນາະ ຫາກເຮັດຈັ່ງໃດມັນເປັນໄປແລ້ວ ມີແຕ່ຫາເງິນຫາຄຳເກັບໄວ້ເພື່ອລູກ ໄປຜ່າຕັດໄດ້ ຖືແພງບໍ່ນີ້? ແພງຢູ່. ເພິ່ນວ່າເທົ່າໃດ ຮູ້ຢູ່ບໍ່? ບໍ່ຮູ້. ອໍ ຖ້າເຮົາເດົາໆເບິ່ງນີ້ຄືຊິແພງຢູ່ດອກເນາະ. ແມ່ນ. ກໍແພງຢູ່ຫັ້ນແຫຼະເນາະ ເອີຍ ເນາະ ກະຄືວ່າພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ມາແນະນຳເພີ່ມເຕີມ. ແມ່ນ. ກະຄື FC ເພິ່ນກະຄອມເມັນກັນເຂົ້າມາຫຼາຍໆ ເຈົ້າເປັນໜັງສືຢູ່ບໍ່? ເປັນຢູ່. ເປັນຢູ່ ເຫັນຢູ່ບໍ່ FC ອັນນ່າ ຄອມເມັນນະ? ບໍ່ຄ່ອຍເບິ່ງ. ໄດ້ເບິ່ງຄລິບຕົວເອງຢູ່ບໍ່? ບໍ່. ບໍ່ໄດ້ເບິ່ງ. ເປັນຈັ່ງໃດ ຄືບໍ່ໄດ້ຄ່ອຍເບິ່ງ? ອາຍ. ຄືວ່າອາຍ? ອາຍ ອາຍເຈົ້າຂອງເນາະ ອາຍເບິດຊະ. ກໍລອງເຂົ້າໄປເບິ່ງ ຄັນວ່າເຮົາເວົ້າຫຍັງກໍມັນຜິດຫຍັງ ເຮົາກໍປັບປ່ຽນໄປນຳເນາະ ບໍ່ຈິດເນາະ. ແມ່ນ. FC ເພິ່ນ ເຮົາຕ້ອງເຂົ້າໄປເບິ່ງຕົວເອງພ້ອມໃດ໋ ນ້ອງໝວຍເອີຍ ບໍ່ແມ່ນວ່າ ບໍ່ເບິ່ງກໍໄດ້ ບໍ່ເປັນຫຍັງດອກເນາະ ບໍ່ເບິ່ງກໍຢ່າ ອາຍເດ້. ອາຍເດ້. ດຽວເຫັນຄອມເມັນຊິແບບ ຕົກໃຈບໍ່? ຕົກໃຈແນວນັ້ນແນວນີ້ ມັນສຳມະປິຢູ່ແລ້ວເນາະ. ຢ້ານທາງນ້ອງເພິ່ນຮັບບໍ່ໄດ້ແດ່. ກໍເປັນຄວາມຄິດເຫັນຂອງຫຼາຍໆຄົນເນາະ. ແມ່ນ. ມັນກໍປົກກະຕິຄືວ່າແຫຼະ ຜູ້ຫຼັກຜູ້ໃຫຍ່. ແຕ່ກໍຄືເວົ້ານະ ຄັນວ່າເຫັນກໍບໍ່ໃຫ້ຖືສາເນາະ. ເອົາ ກັບຄອມເມັນ ເອົາຄຳເວົ້າຄຳຕິເຕືອນເພິ່ນມາປັບປຸງ. ແມ່ນວ່າເພິ່ນເວົ້າຮ້າຍມາຊິຮ້າຍກັບ ແມ່ນເດີເນາະ. ແມ່ນ. ແມ່ນ ບອກນ້ອງເພິ່ນກ່ອນ ເພາະວ່າເພິ່ນບໍ່ຈັກ. ມັນຍັງບໍ່ທັນຮູ້ເດ້. ບາງຄົນ ແມ່ນ ບາງຄົນບໍ່ຈັກ ຊ່ວງໃໝ່ໆ ບໍ່ຈິດເອງກໍຄືກັນເດ້ ຈົນທໍ້ ຈົນທໍ້ພຸ້ນແຫຼະ ເຈີເນາະ. ແມ່ນ ຄອມເມັນ. ແມ່ນ ເພິ່ນຊາເພິ່ນບອກເນາະ. ເພິ່ນບອກໃຫ້ປັບປຸງພີ່ນ້ອງ ກໍເລີຍຈັ່ງວ່າ ເຮົາຜ່ານຈຸດນັ້ນມາ ເຮົາກໍເລີຍບອກນ້ອງເພິ່ນຊັ້ນນະ. ແມ່ນ. ນັ້ນແຫຼະ ພາກັນກິນເຂົ້າກັບຫຍັງມື້ນີ້? ກັບຊີ້ນໝູ. ຊີ້ນໝູນຳແດ່. ໂດຍ. ດີແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແພງແບ່ງປັນ. ແມ່ນ. ຊ່ວຍເຫຼືອເຊິ່ງກັນແລະກັນເນາະ. ແມ່ນ. FC ຄອມເມັນກັນມາຢູ່ວ່າງໆ ພາກັນເຮັດຄອກແດ່ເດີ ອັນນັ້ນນະ. ຄອກຫຍັງວະ? ຄອກຫ້ອງນ້ຳຫັ້ນເດ້. ຄອກນ້ຳສ້າງພຸ້ນນະ. ສ້າງຢ້ານເດັກນ້ອຍ ຢ້ານເດັກນ້ອຍເດ້ເນາະ. ເຮັດຮົ້ວອ້ອມອັນຮອບນ້ຳສ້າງຫັ້ນເດ້ນ້ອງມວຍ. ໂດຍ. ສັກຫຼັກຂຸດຫຼັກອ້ອມຫັ້ນ ປຽກອ້ອມຈັບເຈືອ ບໍ່ໃຫ້ເດັກນ້ອຍເຂົ້າໄປເນາະ. ມັນພຽງໆໜຶ່ງອັນນັ້ນເນາະ. ຄືຊິແຊບຢູ່ເດ້ ເບິ່ງດອກກິນ. ແຊບຢູ່ຫັ້ນແຫຼະ. ອັນນີ້ຄື FC ຄອມເມັນກັນເຂົ້າມາຫຼາຍຢູ່ພີ່ນ້ອງ. ໂອ້ ວ່າຈະໄດ້ອັນນ່າ ໄປຫາທາງນ້ອງໝວຍ ເພິ່ນກະອັນນ່າ ຊື້ຂອງຝາກຂອງຕ້ອນມາໃຫ້ເດີ ວ່າຊັ້ນ. ຊື້ມາໃຫ້ຢູ່ພີ່ນ້ອງ ຊ່ຳ ແມ່ນ ຊົດຊ່ວຍຫັ້ນແຫຼະ ຊ່ຳທີ່ຊົດຊ່ວຍໄດ້ເນາະ. ໂດຍ. ອີກຈັກມື້ບັດນີ້ ຜົວເຈົ້າຊິຢຸດງານບັດນີ້ ເພິ່ນບອກຢູ່ບໍ່? ຍັງບໍ່ທັນຮູ້. ລໍຖ້າບ່າວຕຽງມາເວົ້າເລີຍ. ໂອ້ ເລື່ອງຂອງເພິ່ນເລີຍ ເຮົາກໍບໍ່ຮູ້ນຳ. ບໍ່ຮູ້ນຳຕິ? ບໍ່ຮູ້ນຳ ບໍ່ຖາມແທ້ ເນາະ. ເຫັນວ່າ ເລື່ອງຂອງເພິ່ນ. ເລື່ອງຂອງເພິ່ນ ເອົາ ຂໍອະນຸຍາດນຳ ເປັນຫຍັງຄືບໍ່ຖາມ? ເພາະວ່າເລື່ອງຂອງເພິ່ນເດ້ ລາວບໍ່ຢາກຖາມ. ສ່ວນຕົວຂອງເພິ່ນ ເລື່ອງສ່ວນຕົວ. ບໍ່ໄດ້ເຄີຍຖາມບໍ່? ບໍ່. ແຕ່ວ່າລາວເຄີຍຖາມເລື່ອງສ່ວນຕົວເຈົ້າຢູ່ບໍ່? ບໍ່. ເອົ້າ ຕ່າງຄົນ ຕ່າງຄົນຕ່າງບໍ່ວຸ່ນວາຍກັບເລື່ອງຂອງໃຜຂອງລາວ ອະດີດນະເນາະ. ດີ. ແຕ່ກໍມັນກໍເລີຍຢູ່ນຳກັນໄດ້ເນາະ. ບໍ່ຖືສາກັນເດ້ ບໍ່ຖືສາກັນ. ດີແລ້ວເນາະ. ແຕ່ເຈົ້າກໍຮູ້ຢູ່ເນາະ? ຮູ້ຢູ່. ຢູ່ຫາກບໍ່ມີບັນຫາເນາະ? ບໍ່ມີບັນຫາດອກ. ບໍ່ມີບັນຫາດອກ. ແມ່ນ. ຮັກກັນຢູ່ທີ່ໃຈພີ່ນ້ອງເອີຍເນາະ. ຄືເວົ້າແນ່ແຫຼະ ຕົວນີ້ກໍໄດ້ ມີແຕ່ວ່າ ແມ່ນ. ສິ່ງທີ່ສຳຄັນກໍແພງກັນ ແພງແລ້ວກໍບອກກັນຫັ້ນແຫຼະ. ແຕ່ວ່າທາງນ້ອງໄດເພິ່ນວ່າຖ້າອ້າຍຕຽງມາ. ໂດຍ ຖ້າອ້າຍຕຽງມາ. ຈົບເນາະ. ໃນເລື່ອງທີ່ທາງນີ້ແຫຼະ ແມ່ນບໍ່? ໂດຍ. ມັນຢູ່ບ່ອນເຊົານີ້ແຫຼະເນາະ. ໃຫ້ມັນຈະແຈ້ງແດ່. ແມ່ນ. ຫັ້ນນະ ລາວລຸ້ນລາວເບິ່ງຢູ່ກໍໄດ້. ສົມມຸດວ່າບໍ່ໄດ້ຢູ່ບ້ານຫຼັງນີ້ເດ້ຊະ ສົມມຸດວ່າເຈົ້າບໍ່ໄດ້ຢູ່ບ້ານຫຼັງນີ້ເດ້? ກໍຄືເວົ້າຕາມເວົ້າມື້ວານເດ້ວ່າ ຊິປຸກເຮືອນໃໝ່. ປຸກກະຕ້ອບຢູ່. ຂໍພຽງຜົວໄປຢູ່ໃສກໍຢູ່ນຳ. ແມ່ນ. ອັນນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ. ນີ້ບໍ່ຈິດບໍ່ສາມາດຊິເວົ້າໄດ້ເນາະ. ແມ່ນໆ ສາມາດຊິລະບຸໄດ້ ກັນຊະເນາະ ຢາກໃຫ້ຢູ່ນຳກັນ. ໃນເລື່ອງຂອງທາງນ້ອງຕຸກ FC ເພິ່ນກໍວ່າຢາກໃຫ້ຂຶ້ນມາຢູ່ນຳກັນ. ແມ່ນໆ ຫຼາຍຢູ່ເດ້ FC ເພິ່ນຄອມເມັນເຂົ້າມາກໍໄດ້. ເຈົ້າກໍຊວນຢູ່ບໍ່? ຢູ່ ແຕ່ວ່າຢາກອອກຕ່າງຫາກ ລົບກວນວ່າ ອັນນີ້ເຮືອນເພິ່ນວ່າ ເຮືອນປ້າເຮືອນລຸງ ເພິ່ນເວົ້າຫາ. ເພິ່ນວ່າຈັ່ງຊີ້. ອັນນີ້ຄືໃນມຸມມອງຂອງທາງນ້ອງໆເດີ ພີ່ນ້ອງເດີເນາະ ທີ່ວ່ານ້ອງຕຸກເພິ່ນເນາະ ອອກໄປນີ້ຄືເພິ່ນກະຄືວ່າແນ່ແຫຼະ ບໍ່ຢາກໃຫ້ອັນນ່າຫຍຸ້ງຍາກ. ແມ່ນ. ເນາະ ບໍ່ຢາກໃຫ້ຫຍຸ້ງຍາກ. ຄືຢູ່ນຳກັນນີ້ກະ ມັນກະດີອີກແບບໜຶ່ງ. ແມ່ນນະ. ແຕ່ວ່າຄວາມເປັນສ່ວນຕົວມັນກະອີກແບບໜຶ່ງເນາະ. ແຕ່ວ່າໃນຄວາມຮັກຄວາມແພງ ການຢາກໃຫ້ຢູ່ນຳມັນກະຢູ່ໄດ້ນະ ພີ່ນ້ອງເອີຍ. ບໍ່ແມ່ນວ່າທາງນັ້ນທາງນີ້ບໍ່ຢາກໃຫ້ຢູ່ໃນນັ້ນໃນນີ້ເນາະ. ແມ່ນ. ມີແຕ່ວ່າບໍ່ຈິດເຊື່ອວ່າ ເອົ້າ ເລື່ອງທີ່ມັນເປັນຈຸດປະສົງຂອງທາງນ້ອງໆເພິ່ນທີ່ວ່າ ຢູ່ໄປແລ້ວກະ ເຮົາກະຕໍ່ໄປໃນອະນາຄົດລູກເຕົ້າເຮົາອອກມາເນາະ. ລູກເຕົ້າເຮົາອອກມາແລ້ວ ລາງເທື່ອລາງທີບັດຄືວ່າແນ່ແຫຼະເນາະ ຫາເງິນຫາຄຳໄດ້ ຫຼືວ່າມີທີ່ມີທາງເປັນຂອງຕົວເອງ ບັດລູກເຕົ້າກະຊິບໍ່ຍາກ ທີ່ວ່າບໍ່ເປັນກ້ອນກັນປານໃດເນາະ. ອັນນີ້ຄືໜຶ່ງຜູ້ນີ້ມາ ຕໍ່ໄປກໍນ້ອງມວຍອີກນີ້ເນາະ. ໂດຍ. ນ້ອງມວຍນີ້ກໍບໍ່ພໍວ່າແຫຼະພີ່ນ້ອງເອີຍເນາະ. ຍັງບໍ່ພໍເອົາງ່າຍດອກເນາະ ແມ່ນບໍ່? ຍັງດອກ. ຍັງດອກ. ເບິ່ງຫັ້ນແຫຼະເນາະ ເບິ່ງໄປ. ແມ່ນ. ໃຫ້ຜູ້ນີ້ໃຫຍ່ເປັນບ່າວອີກກ່ອນ ກະວ່າເພິ່ນເອົານ້ອງລອດອີກ. ດີແລ້ວ ດີແລ້ວເນາະ. ອັນນີ້ກະ FC ກະຄອມເມັນກັນເຂົ້າມາຫຼາຍຢູ່ ມີທັງຄິດແບບດຽວກັບທາງນ້ອງຕຸກວ່າ ແມ່ນ ກໍບໍ່ແປກ ເພາະວ່າໜຶ່ງກະເຮົາຢາກ ມີ ມີຄວາມເປັນສ່ວນຕົວນຳແດ່. ແມ່ນ. ມີໜ້ອຍເຮົາກໍກິນສົມອັນນ່າ ສົມໜ້ອຍເນາະ. ແມ່ນ. ຄືເຮົາອອກຈາກຄອບຄົວ ມີຫຼາຍກໍກິນສົມຫຼາຍເນາະ. ແມ່ນ. ເງິນຄຳກຳແກ້ວໄດ້ມາກໍເຮົາກໍບໍ່ໄດ້ບິໄດ້ແບ່ງຜູ້ໃດ. ຄອບໃຜຄົວລາວວ່າຊັ້ນຕິ. ແມ່ນ ຄອບຄົວໃຜຄອບຄົວລາວແຫຼະ. ເຮົາຢູ່ກ້ອນກັນບັດນີ້ ລາງເທື່ອລາງທີ ຄ່ານ້ຳຄ່າໄຟແນວນັ້ນແນວນີ້ ເອົາໄປເອົາມາ ຜິດກັນກໍເກັກກໍມີ ອັນນີ້ຄືເວົ້າເພື່ອໄວ້ຊື່ ແຕ່ວ່າມຸມມອງອີກ FC ອີກຄົນລະສຽງກໍບອກຢູ່ວ່າ ຢູ່ນຳກັນຊະວ່າຊັ້ນ ຢູ່ນຳກັນກໍດີກັນເດ້ ດີຄືກັນ ແຕ່ວ່າອັນນີ້ເຮົາບໍ່ສາມາດທີ່ວ່າເຮົາຊິບອກ ມັນຂຶ້ນຢູ່ກັບອັນຈິດໃຈນ້ອງໆເພິ່ນ ແມ່ນໆ ຢູ່ຄົນລະບ່ອນຊີ້ກໍ ແຕ່ວ່າເຮົາກໍບໍ່ໄດ້ອັນນັ້ນເດ້ ບໍ່ໄດ້ຄຽດ ບໍ່ໄດ້ຄຽດ ບໍ່ໄດ້ຮ້າຍກັນເນາະ ບໍ່ໄດ້ປະ ພຽງແຕ່ວ່າແຍກກັນບ່ອນນອນຫັ້ນຊື່ ຊິໄປຢູ່ນຳຍ່າກໍຄົນຫຼາຍ ຄົນຫຼາຍ ແມ່ນ ຍັງຊິເກງໃຈຍ່າອີກເນາະ ມີແຕ່ວ່າ ເອົາ ລໍລຸ້ນເບິ່ງພຸ້ນແຫຼະ ທາງອັນບໍ່ຕຽງເພິ່ນມາ ເພິ່ນຊິວ່າແນວໃດກໍໄດ້ເນາະ ຊິແບ່ງແບບໃດເນາະ ແມ່ນບໍ່? ໂດຍ ເພາະວ່າຄືຮູ້ຢູ່ແລ້ວ ທີ່ດິນນີ້ກໍໄດ້ ເພາະວ່າຢູ່ນະຢູ່ໄດ້ຢູ່ ເພິ່ນ FC ເພິ່ນກໍມາກໍໄດ້ເນາະ ນ້ອງໝວຍ ຢູ່ໄດ້ ຢູ່ບໍ່ໄດ້ ໂອ້ຍ ເອົາບໍ່ຕົວະນ້ອງໄດ້ບັດນີ້ ບໍ່ເກັ່ງໄດ້ບັດນີ້ເນາະ ຄືຕົກໃຈໄດ້ກິນ ເຈົ້າຕື່ນເລີຍຕິ ບໍ່ໄດ້ຕົກໃຈ ເຮັດຄືໜ້າຕົກໃຈຕິ ໜ້າຕົກໃຈເນາະ ບໍ່ເວົ້າແລ້ວ ບໍ່ຕົວະແລ້ວບັດນີ້ ບໍ່ອຳແລ້ວບັດນີ້ເນາະ ຊິໃຫ້ບໍ່ຈິດແລ້ວບັດນີ້ເນາະ ລາວຍັງບໍ່ຈັກອັນການເວົ້າຫຍອກ ຮູ້ຢູ່ ຮູ້ຢູ່ບໍ່? ຮູ້ຢູ່ ຄືບໍ່ ຄືເນາະ ຄົນເດ້ນີ້ ຕາມຄົນທັນຢູ່ບໍ່ລະ? ທັນຢູ່ ຕາມນ້ອງໄດ້ທັນຢູ່ບໍ່? ທັນຢູ່ ໂອ້ຍເນາະ ກໍເວົ້າຫຍອກກັນເດີພີ່ນ້ອງເດີເນາະ ເວົ້າຫຍອກກັນ ມາມື້ໜ້າຍັງວ່າເນາະ ມາເທື່ອໃດກໍບໍ່ພໍ້ ທັງນ້ອງໄລເພິ່ນຍັງວ່າພໍໄດ້ນັ່ງຄຽງຂ້າງກັນຊິຖາມໄຖ່ ແລະ ພຸ້ນລະ ເພິ່ນຢຸດງານພຸ້ນແຫຼະເນາະ ງານ ຄົນມັນເຮັດວຽກເຮັດງານເດ້ພີ່ນ້ອງເອີຍເນາະ ແມ່ນ ກໍຕ້ອງແບບນີ້ທຳມະດາ ສ່ວນທາງນ້ອງໝວຍກໍເອົາລູກຖ້າກ່ອນເນາະ ແມ່ນ ເຄີຍໄປເຮັດງານຮ່ວມກັນຢູ່ບໍ່ກັບທາງນ້ອງໄລນີ້? ບໍ່ເຄີຍ ຍັງບໍ່ເຄີຍເນາະ ນ້ອງໄລເພິ່ນກໍແພງເມຍດີນີ້ເນາະ ວ່າໄດ້ມີລູກເນາະ ແມ່ນບໍ່? ມີແລ້ວ ມີລູກນ້ອຍແລ້ວເປັນອັນນີ້ເນາະ ແມ່ນບໍ່? ໂດຍ ເຫັນວ່າໄປຈັກຊິປະໄວ້ນຳໃຜຕິ ມີລູກນ້ອຍແຫຼະ ກໍເລີຍໃຫ້ເອົາລູກຊະ ໄປກໍມັນຫຍຸ້ງຍາກເນາະ ແມ່ນບໍ່? ແມ່ນ ດີແລ້ວ ດີແລ້ວ ມີແຕ່ວ່າ ຕາມເຝົ້າເຮືອນເຝົ້າຊານແດ່ຫັ້ນແຫຼະ ໄປນຳ ຢູ່ເປັນໝູ່ນ້ອງຕຸກ ແມ່ນ ດູແລເພິ່ນແລ້ວ ສົມມຸດວ່າໄປວ່າຢູ່ຄົນດຽວກໍຢ້ານໃຜ ກໍຢ້ານເພິ່ນຢ້ານນະ ຢ້ານບໍ່? ແມ່ນ ກໍເລີຍມາເປັນຢູ່ເປັນໝູ່ເພິ່ນ ດູແລເພິ່ນໄປເດ້ ບໍ່? ດູແລເພິ່ນນຳ ຮັກແພງຢູ່ບໍ່ນ້ອງຕຸກນີ້? ຮັກແພງຢູ່ ຄືນ້ອງຄືນຸ່ງເລີຍຕິ ຄືນ້ອງຄືນຸ່ງໝົດເລີຍ ດີແລ້ວຊັ້ນເນາະ ດີແລ້ວ ນ້ອງຕຸກຕໍ່ໄປກໍຄືເວົ້າຫັ້ນແຫຼະ ຍັງຊິໄດ້ເພິ່ງພາອາໄສຜູ້ເປັນປ້າແຫຼະຫຼາຍເນາະ ຜູ້ເພິ່ນມີປະສົບການມາກ່ອນ ແມ່ນໆ ແມ່ນຢູ່ນະ ບອກນ້ອງເພິ່ນນຳເນາະ ແມ່ນ ກໍຖືວ່ານ້ອຍເດ້ ນ້ອຍ ນ້ອຍທີ່ສຸດ ແມ່ນເດ້ ຈາກທີ່ທາງບໍ່ຈິດເຄີຍເຫັນມາເນາະ ນ້ອງຕຸກນີ້ກໍໄດ້ ເຮັດໃດມັນເກີດຂຶ້ນແລ້ວ ພີ່ນ້ອງເອີຍເນາະ ກໍຕ້ອງຍອມຮັບກັບສິ່ງທີ່ມັນເປັນ ແມ່ນ ຄິດຫຍັງນີ້? ບໍ່ຄິດຫຍັງ ມີແຕ່ວ່າ ໃນເລື່ອງທີ່ເລື່ອງທາງນີ້ກະ ຖ້າທາງອ້າຍຕຽງມາເນາະ ແມ່ນ ທາງອ້າຍຕຽງມາແລ້ວກະຊິຕົກແຕ່ງ ແມ່ນ ແບ່ງປັນ ຫຼືວ່າຊິແບ່ງແບບໃດ ເຮົາກະ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນຊະ ຕົວນີ້ກະໄດ້ເນາະ ແມ່ນ ຄືທາງບໍ່ຈິດເອງນີ້ກະ ນັ້ນແຫຼະ ຈັ່ງວ່າ ຈັ່ງເວົ້າຫຍັງບໍ່ໄດ້ໃດ ມີແຕ່ວ່າ ເອົ້າ ໃຫ້ຄຳປຶກສາ ແມ່ນ ຖາມກັນນີ້ແຫຼະ ອັນໃດງົງນີ້ກໍເວົ້ານຳກັນເນາະ ວ່າຜູ້ຊິເວົ້າແນວໃດ ເວົ້າໃດ ບັດຢ້ານມັນຜິດເນາະ ມີແຕ່ເບຍໆກັບທາງ FC ເລີຍ ແມ່ນ ຄືກັນ ຕໍ່ໄປມັນຊິເປັນແນວໃດເນາະ ມີຫຼາຍຄົນກໍຄອມເມັນກັນເຂົ້າມາເນາະ ວ່າ ອ້າຍ ວ່າຊັ້ນ ນ້ອງຕຸກຂຶ້ນມາຢູ່ ວ່າຊັ້ນ ນ້ອງໄດກັບນ້ອງໝວຍ ຕິກຕອກຢູ່ ແມ່ນ ເຫັນຢູ່ ຄອມເມັນ ເຫັນຢູ່ບໍ່? ເຫັນຢູ່ ເຈົ້າມີຄວາມຄິດເຫັນວ່າແນວໃດຊັ້ນ? ກະ ສຸດແລ້ວແຕ່ ສຸດແລ້ວແຕ່ FC ວ່າແຫຼະ ກະສຸດແລ້ວແຕ່ເນາະ ຄັນເປັນແນວໃດກໍໄດ້ ເຈົ້າຢາກໃຫ້ຢູ່ບໍ່ ຄັນວ່າແນວນີ້? ກະສຸດແລ້ວແຕ່ FC ເພິ່ນເນາະ ອັນນີ້ຄືຄວາມຄິດເພິ່ນເດ້ ຄວາມຄິດຂອງຄົນເຮົາບໍ່ຄືກັນ. ຕ່າງຄົນຕ່າງບໍ່ຄືກັນເນາະ. ອັນນີ້ຄືໃນມຸມມອງຂອງເພິ່ນ ແບບວ່າຕ່າງຄົນຕ່າງມີໃໝ່ແຫຼະ ເຮືອນຊານລານແປ້ນກໍຢູ່ນຳໃຫ້ມາຍົກມາ. ອັນນີ້ FC ເພິ່ນກໍຄອມເມັນແບບນີ້ກໍຖືກຄືກັນ ພີ່ນ້ອງເອີຍເນາະ. ແຕ່ວ່າເນາະ ໃນເລື່ອງການຢູ່ການເຊົານີ້ກະ ນ້ອງໆເພິ່ນຢາກອອກໄປເອງເນາະ. ໂດຍ ເພິ່ນຢາກອອກໄປເອງ. ກໍບອກຢູ່ວ່າຢາກອອກ ຢູ່ນຳກັນກໍໄດ້ ບໍ່ຢາກອອກວ່າ. ແຕ່ວ່າບາງນ້ອງເພິ່ນ ຂ້ອຍເລີຍເວົ້າຫຍັງບໍ່ໄດ້. ເວົ້າຫຼາຍຜິດເດ້ເນາະ. ເວົ້າຫຼາຍຜິດເພິ່ນອີກ. ຜິດໄດ້ໂຕເປັນໄພ້ແລ້ວບັດນີ້. ຜິດໄດ້ ເວົ້າບໍ່ໄດ້ ມີແຕ່ວ່າສຸດແລ້ວແຕ່ໃຈເນາະ. ແມ່ນ ສຸດແລ້ວໃຈເພິ່ນແຫຼະ. ຄືນ້ອງໝວຍນີ້ເດີ ຄືວ່າເດີເນາະ ແມ່ນຢູ່ເປັນລູກເມຍໃໝ່ເນາະ ເມຍໃໝ່ຢູ່ ແຕ່ວ່າເຮົາເອງບໍ່ສາມາດຊິແບບໄປແນະນຳຄົນໃນຄອບຄົວ ທັງຜົວໃນນັ້ນໃນນີ້ໄດ້ເນາະ. ແມ່ນ. ມີແຕ່ບາງເທື່ອບາງຄັ້ງເຮົາກໍບອກກັນເລັກໆນ້ອຍໆ ວ່າແລ້ວກໍເຮົາເປັນໄພ້ເພິ່ນ ເຮົາກໍເກັ່ງໆເພິ່ນນຳເນາະ. ແມ່ນ. ໂຕນີ້ກໍຫຼາຍໆຄົນກໍຊິຄິດໄປເຈີກັນ. ນ້ອງໝວຍນີ້ກໍເນາະ ສູ້ໆຫັ້ນແຫຼະ. ແມ່ນ ອົດທົນສູ້ໆໄປ ຫາເງິນຊື້ເຂົ້າກິນ. ແມ່ນ. ຢູ່ບ້ານແຕ່ຍັງບໍ່ທັນໄດ້ຜົວກໍຫາເງິນຊື້ເຂົ້າກິນ. ມີແຕ່ດູແລນ້ອງ ແມ່ໄປຫາເງິນ. ເບິ່ງຄົນນີ້ ເວົ້າຂໍອະນຸຍາດນຳເນາະ ຄືຊິແບບໃນເລື່ອງວຽກເລື່ອງງານນີ້ ຄືຊິຍັງບໍ່ທັນຜ່ານມາຫຼາຍປານໃດແມ່ນບໍ່? ຍັງ. ຍັງເນາະ. ໃຫຍ່ມາສ່ຳໃດສ່ຳໜຶ່ງໄປສ້າງຄອບຄົວ. ໂດຍ. ສ້າງຄອບຄົວແຫຼະ ຄືມັນບໍ່ຢູ່ດີກັນຊະ. ແມ່ນ. ເລີກລາກັນໄປ. ແມ່ນ. ເລີກລາກັບ ຂໍອະນຸຍາດນຳເນາະ ນ້ອງໄດເພິ່ນບໍ່ຮ້າຍບໍ່ຈິດບໍ່ເນາະ? ບໍ່ຮ້າຍດອກ. ບໍ່ຮ້າຍບໍ່? ບໍ່ຮ້າຍ. ຖາມໄດ້ບໍ່? ໄດ້. ອັນນີ້ຄືຂໍອະນຸຍາດສ່ວນຕົວນ້ອງໝວຍເພິ່ນໜ້ອຍໜຶ່ງ ເລີກລາກັບຜູ້ເກົ່າມາໄດ້ເຫິງເຕີບແລ້ວເນາະ? ເຫິງເຕີບແລ້ວ. ຮອດແລ້ວປີ? 3 ປີແລ້ວ. 3 ປີ. ໂອ້ 3 ປີເນາະ 3 ປີແລ້ວຈຶ່ງມາພໍ້ນ້ອງໄລ. ແມ່ນ. ກໍປົກກະຕິ ພີ່ນ້ອງເອີຍ ນ້ອງເພິ່ນຈຶ່ງສ້າງຄອບຄົວໃໝ່ກໍໄດ້ເນາະ. ມີແຕ່ນັ້ນແຫຼະ ໃນເມື່ອເຮົາມີຄອບຄົວໃໝ່ແລ້ວກໍຄ່ອຍເວົ້າຄ່ອຍວ່າເດີ. ໂດຍ. ລູກເມຍນີ້ສຳຄັນທີ່ສຸດ. ແມ່ນນະ. ຫ້າມຮ້າຍຜົວເນາະ. ເອົາ ບໍ່ຄິດວ່າຄືວ່າແນວນີ້ນະ ສົງໄສຖືກເມຍຮ້າຍຫຼາຍ. ເວົ້າຫຍອກ ເວົ້າຫຍອກເນາະ. ຮັກແພງກັນແຫຼະ ແມ່ນ ບໍ່ໃຊ່ກັນເນາະ. ແນວໃດມັນບໍ່ຖືກບໍ່ຕ້ອງກໍແນະນຳລູກຜົວໄປພ້ອມຫັ້ນແຫຼະ. ຕ່າງຄົນ ຕ່າງຄົນຕ່າງແນະນຳກັນ ເພິ່ງພາອາໄສກັນຢູ່ແລ້ວເນາະ. ຕ່າງຄົນຕ່າງບອກກັນ. ແມ່ນ. ເຮັດຫຍັງແລງໃຫ້ຜົວກິນບັດນີ້? ເຮັດຖ້າຜົວນະ. ຫາ ວ່າໄປຫາກິນຢູ່. ຫາຫຍັງ? ໜໍ່ໄມ້ນີ້ແຫຼະ. ໜໍ່ໄມ້ຄຸຈິລໍບໍ່? ໂດຍ. ຄຸຈິລໍ. ໜໍ່ໄມ້ໜໍ່ຕອກນຳ. ແມ່ນ. ດີແລ້ວຊັ້ນເນາະ ຜົວມາເຮັດວຽກເມື່ອຍໆເນາະ ລູກເມຍເຮັດກິນ ແຕ່ງພາເຂົ້າຖ້າຕິ. ມັນສຸດຍອດ. ຫາຍເມື່ອຍພຸ້ນແລ້ວບັດນີ້. ຜູ້ນ້ອຍນີ້ກໍໄປນຳບໍ່? ໄປນຳ. ປຶບ ປຶບ ນ້ອງໝີ. ນ້ອງໝີຕິ ທ້າວໝີ ນາງໝວຍເນາະ. ກໍຄືວ່າຫັ້ນແຫຼະ ບັດນີ້ໃນເລື່ອງນ້ອງຕຸກ ເລື່ອງນ້ອງໝວຍກໍມາຢູ່ນຳລູກນຳຜົວຮຽບຮ້ອຍແລ້ວ. ແມ່ນ. ມີແຕ່ວ່າເພິ່ນຊິຢູ່ເຮືອນບໍ່ ຫຼືວ່າປຸກກະຕ໊ອບບໍ່ນີ້ກໍບໍ່ຄິດວ່າໃນໃຈນີ້ກໍເຮັດໄດ້ຊະ ຢາກໃຫ້ຢູ່ນຳກັນນັ້ນແຫຼະເນາະ. ແມ່ນໆ. ແຕ່ວ່າມັນ ເຮົາຫ້າມຄວາມຄິດຂອງທາງນ້ອງໆເພິ່ນບໍ່ໄດ້ກໍ ແມ່ນ. ແລ້ວແຕ່ມັນຊິເປັນ. ອັນນີ້ກໍນ້ອງຕຸກກໍວ່າຂໍອະນຸຍາດນຳ ມີຫຼາຍຄົນທີ່ເຂົ້າໃຈນ້ອງເພິ່ນເດ້. ແມ່ນ. ທີ່ວ່າສາມາດ ທີ່ວ່າຍ້າຍອອກໄປນີ້ກໍໄດ້ ເປັນຫຍັງຄືວ່າຊັ້ນ ຄືອັນນ່າ ຜູ້ເພິ່ນເຂົ້າໃຈເນາະ ເພິ່ນກໍວ່າ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເລື່ອງເຮືອນເລື່ອງຊານ ເພິ່ນກໍຊິສົມທົບຄືກັນ. ສຳລັບທາງບໍ່ຈິດເດ້ ພີ່ນ້ອງ ຜູ້ໃຫຍ່ທາງບໍ່ຈິດເນາະ ຜູ້ເພິ່ນເຂົ້າໃຈ ເລື່ອງດິນເລື່ອງດອນຄຸຍກັນຮຽບຮ້ອຍ. ແມ່ນ. ອັນນີ້ຄືສ່ວນທາງບໍ່ຈິດຜູ້ຫຼັກຜູ້ໃຫຍ່ເພິ່ນເວົ້າແນວນີ້ເນາະ ກໍມີສອງທ່ານເນາະ ທີ່ໄດ້ເວົ້າກັບບໍ່ຈິດເນາະ ກະເຮົາກໍບໍ່ຮູ້ດອກວ່າມັນຊິເປັນແນວໃດເນາະ ໃນອະນາຄົດຕໍ່ໄປເຮົາກໍບໍ່ຈັກ ຈາກທີ່ເຄີຍໄດ້ເວົ້າໄດ້ວ່າເນາະ ກະຫາກຊິບໍ່ຫຼວງບໍ່ຫຼາຍ ແຕ່ວ່າພໍສົມທົບນຳໄດ້ຢູ່. ແມ່ນຫຍັງບາດນີ້ ລຸງຕຸ້ຍມາແລ້ວບາດ ມາຫຍັງເດ ເອົາມາ ນ້ອງຕຸກ ເອົາມາ ມາແລ້ວມື້ນີ້ ເຈົ້າໃຫ້ເຫງົາຢູ່ເລີຍ ໃຫ້ເຫງົາ ເຫງົາໂອ້ຍເຮືອນ ຍັງກໍຕິດປ້າຍແລ້ວບາດນີ້ ພີ່ມາຢູ່ນຳກັນພີ້ ພີ່ມານັ່ງ ພີ່ມານັ່ງພີ້ ຕິດປ້າຍ.